ຂໍ້ຈຳກັດຫຼາຍຢ່າງ ກະຖິນ. ຈຳກັດທີໜຶ່ງລະແມ່ນການທານນະ. ການທານນີ້ຈັດເປັນສັງຄະທານເນາະ. ກະຖິນນີ້ບໍ່ໄດ້ສະເພາະເຈາະຈົງໃຫ້ຜູ້ໃດຜູ້ໜຶ່ງ ເປັນສັງຄະທານ ທານໃຫ້ໝູ່ສົງ. ໝູ່ສົງຈຶ່ງເຫັນດີຕົກລົງໃຫ້ອົງນີ້ເປັນຜູ້ຮັບກະຖິນໄດ້. ອັນນີ້ວ່າເປັນສັງຄະທານ. ສອງ ລະຈຳກັດການ ຈຳກັດເວລາ ເພາະວ່າກະຖິນນີ້ມີເວລາເດືອນດຽວ ເດືອນ 11 ແຮມ 1 ຄ່ຳໄປຫາເດືອນ 12 ເພັງ ມີໄລຍະເວລາ 1 ເດືອນໃນການທີ່ຈະທອດຖວາຍຜ້າກະຖິນ. ຄັນກາຍນັ້ນກໍເປັນຜ້າປ່າໄປ ເປັນຢ່າງອື່ນໄປ. ສະນັ້ນ ຍາດໂຍມແຕ່ລະບ່ອນຈຶ່ງຂຸ້ນຂ້ຽວ ພາກັນເຮັດໃຫ້ມັນທັນໃນໄລຍະກະຖິນ. ຕໍ່ມາແລ້ວກໍຈຳກັດຜູ້ຮັບ ຜູ້ຮັບກະຖິນນີ້ ຄັນໃນວິໄນວ່າເປັນຜູ້ທີ່ຈຳພັນສາຖ້ວນໄຕມາດ 3 ເດືອນຄົບ ບໍ່ຂາດພັນສາ ແລ້ວກໍເປັນຜູ້ມີພັນສາແກ່ ຄືຢູ່ໃນວັດ ວັດໃດວັດໜຶ່ງ ໃນເມື່ອມີຍາດໂຍມມາປັກກະຖິນນີ້ ເພິ່ນກໍຈະປຶກສາຫາລືກັນວ່າ ໃຜສົມຄວນຮັບຜ້າກະຖິນ. ສ່ວນຫຼາຍກໍຈະນິຍົມວ່າຜູ້ມີພັນສາແກ່ກ່ອນ ຄັນພັນສາແກ່ກ່ອນບໍ່ຮັບກໍລອງໆລົງມາ ໃນການຮັບຜ້າກະຖິນນະ. ແລ້ວກໍຮູ້ເຊິ່ງອັດຖະທຳ ຄືອານິສົງ 5 ມາຕິກາ 8 ປະລິໂພດ 2 ຄອງຈັກທຳ ວິນທຸ ປັດຈຸ ອະທິຖານການ ແລະ ຂອງທັງມວນ. ວ່າຜູ້ຮັບກະຖິນນີ້ ໜຶ່ງ ຕ້ອງຮູ້ອານິສົງ 5 ແມ່ນຫຍັງ, ມາຕິກາ 8 ແມ່ນຫຍັງ, ປະລິໂພດ 2 ແມ່ນຫຍັງ, ແລ້ວກໍຮູ້ກ່ຽວກັບການນຳໃຊ້ຜ້າ, ພິນທຸຜ້າຈັ່ງໃດ, ປັດຈຸຜ້າຈັ່ງໃດ, ອະທິຖານຜ້າຈັ່ງໃດ. ອັນນີ້ລະບຽບຂອງພະສົງ. ຄັນບໍ່ຮູ້ອັນນີ້ແຫຼະ ຕ້ອງໄດ້ສຶກສາ, ຜູ້ທີ່ຈະຮັບກະຖິນຕ້ອງໄດ້ສຶກສາ. ສົມມຸດວ່າຖືກມອບໝາຍຫັ້ນວ່າ ສັນທານຸມັດອົງນີ້ເດີຮັບ, ເພິ່ນມອບໃຫ້ຮັບແລ້ວ ຕ້ອງໄປສຶກສາສິ່ງເຫຼົ່ານີ້ໃຫ້ເຂົ້າໃຈ ໃຫ້ເຂົ້າໃຈລະອຽດ. ມັນມີຢູ່ໃນໜັງສືຢູ່ ໄປອ່ານ ໄປທຳຄວາມເຂົ້າໃຈໃຫ້ລະອຽດຖີ່ຖ້ວນ ແລ້ວຈຶ່ງເປັນຜູ້ທີ່ສົມຄວນແກ່ການຮັບຜ້າກະຖິນ. ແລ້ວກະຈຳກັດຄັ້ງ, ວັດໜຶ່ງສາມາດຖວາຍຜ້າກະຖິນໄດ້ຄັ້ງດຽວ, ຖວາຍຄັ້ງດຽວ. ຈຶ່ງວ່າມີຄວາມຈຳກັດຫຼາຍ, ຈຶ່ງວ່າຍາດໂຍມຈຶ່ງຂຸ້ນຂ້ຽວເຮັດໃນໄລຍະນີ້, ຫຼາຍບ່ອນທີ່ເຮັດພ້ອມກັນ, ຍ້ອນວ່າຄັນກາຍເດືອນ 12 ເພັງໄປແລ້ວ ມັນບໍ່ເປັນກະຖິນ, ກໍເປັນຢ່າງອື່ນໄປ. ສະນັ້ນຈຶ່ງວ່າ ການເຮັດກະຖິນຈຶ່ງມີຄວາມສຳຄັນກັບທັງຮີດ 12 ແລະ ກໍສຳຄັນກັບພະທຳວິໄນຂອງພະສົງ ແລ້ວກໍເປັນ ເອີ້ນວ່າພຸດທານຸຍາດຂອງພະພຸດທະເຈົ້າ ເປັນຜູ້ອະນຸຍາດໃຫ້ຖວາຍຜ້າກະຖິນໃຫ້ແກ່ຄະນະສົງ. ສະໄໝກ່ອນ ຫຼັງຈາກທີ່ອອກພັນສາແລ້ວເນາະ ມີພະສົງຊິໄປກາບພຸດທະເຈົ້າ ໄປແລ້ວ ໄປບໍ່ຮອດ ກໍເລີຍພັກຈຳພັນສາຢູ່ປ່າ. ຫຼັງຈາກອອກພັນສາກໍພາກັນໄປ ໄປຫາພຸດທະເຈົ້າ. ອອກພັນສາໃໝ່ໆ ກໍບໍ່ຈັກຝົນຕົກຟ້າລົມ ຜ້າຄຸມ ຜ້າຈີວອນກໍປຽກເບິດ ຂາດເບິດ. ພຸດທະເຈົ້າເຫັນຈຶ່ງອະນຸຍາດໃຫ້ພະສົງຫັ້ນຮັບຜ້າກະຖິນ ແລະ ເພິ່ນກໍອະນຸຍາດໃຫ້ບັນດາທີ່ພິກຂຸທີ່ຂາດເຂີນ ບໍ່ມີຜ້າ ໃຫ້ຮັບໄດ້. ສະນັ້ນການຮັບກະຖິນນີ້ ຄັນຜູ້ເຂົ້າໃຈວິໄນນີ້ກໍຈະງ່າຍ. ກອງບຸນທັງໝົດທັງມວນ ເອີ້ນວ່າກອງກະຖິນນະ ເພິ່ນວ່າສຳຄັນຢູ່ທີ່ຜ້າ ຜ້າກະຖິນເນາະ. ເວລາຖວາຍໄປປຶບແລ້ວ ຄູບາອາຈານກໍ ເວລາການກໍເລືອກການເອົາຜືນໃດຜືນໜຶ່ງ ມີສາມຜືນ ກໍຄືຜ້າຈີວອນ ຄືຜ້າຄຸມ, ຜ້າສັງຄາ ກະສະບົງ, ຜ້າສາມຜືນ ເລືອກເອົາ. ແຕ່ເພິ່ນນິຍົມເອົາສັງຄາ ການເປັນຜ້າກະຖິນ ຫຼື ຜ້າສັງຄາ. ເພາະຄັນການຜືນໃດຜືນໜຶ່ງແລ້ວນີ້ ຕ້ອງໄດ້ຄອງຕະຫຼອດ ບໍ່ໃຫ້ຂາດ ຕິດໂຕໄປນຳຢູ່ຕະຫຼອດ ບໍ່ໃຫ້ຂາດ ຈົນຮອດເດືອນສີ່ເພັງ ຈຶ່ງໝົດເຂດ ຈຶ່ງປ່ຽນໄດ້. ແລະ ສະນັ້ນ ຜູ້ທີ່ຮັບຜ້າກະຖິນນີ້ຈຶ່ງຕ້ອງເປັນຜູ້ເຂົ້າໃຈ ກໍມີສະຕິລະມັດລະວັງ ໄປໃສກໍຕ້ອງຖືຜ້າທີ່ເຮົາການໄປນຳເປັນຜ້າກະຖິນ. ສະນັ້ນຈຶ່ງເລືອກເອົາ. ແຕ່ບາງບ່ອນບໍ່ເຂົ້າໃຈ ເອົາການກະຖິນເປັນໄຕເລີຍ ສາມຜືນເປັນໄຕເລີຍ ໄປໃສກໍແບກໄປ. ເພິ່ນບໍ່ເຂົ້າໃຈ ເພິ່ນເຮັດຕາມຮີດຕາມຄອງ. ແຕ່ຜູ້ເຂົ້າໃຈກໍຈະເລືອກເອົາຜືນໃດຜືນໜຶ່ງ ເຮັດເປັນຜ້າກະຖິນໃຫ້ ນອກນັ້ນກໍເປັນບໍລິວານ. ຮຽນວ່າຜ້າກະຖິນ ຖ້າວ່າວັດໃດໄດ້ຮັບກໍໄດ້ອານິສົງ ໄດ້ອະນຸໂມທະນາກະຖິນ ກໍເປັນບຸນ ເປັນອານິສົງ. ແລ້ວກໍລາບສັກກາລະເກີດຂຶ້ນຢູ່ວັດໃດກໍ ເຮົາກໍມີສິດໄດ້ຮັບ ໄດ້ອານິສົງຫ້າຢ່າງ. ສົມມຸດວ່າຢູ່ນີ້ມີພະ 10 ອົງ ໄດ້ອະນຸໂມທະນາກະຖິນ ເວລາມີລາບສັກກາລະເກີດຂຶ້ນ ມີບຸນມີທານ ກໍມີສິດໄດ້ຮັບກ່ອນ. ອົງອື່ນມາແຕ່ວັດອື່ນກໍ ຄັນບໍ່ເຫຼືອຈາກ 10 ອົງ ກໍບໍ່ໄດ້ຮັບ. ແຕ່ນີ້ຄືວິໄນບັນຍັດໄວ້ວ່າໃຫ້ສິດຜູ້ທີ່ຮັບຜ້າກະຖິນ ໃຫ້ສິດຜູ້ທີ່ໄດ້ອະນຸໂມທະນາກະຖິນໃນວັດນັ້ນ ເພາະວ່າໃຫ້ລາງວັນວ່າຈຳພັນສາຄົບໄຕມາດ 3 ເດືອນ ໄດ້ປະຕິບັດທຳວິໄນຢ່າງຖືກຕ້ອງ ກໍສົມຄວນແກ່ໄດ້ຮັບລາບສັກກາລະ ສິ່ງເຫຼົ່ານັ້ນຈາກການທີ່ໄດ້ອະນຸໂມທະນາກະຖິນ. ຮຽນວ່າບຸນກະຖິນຈຶ່ງມີຄວາມສຳຄັນໃຫ້ແກ່ພະສົງທາງດ້ານພະທຳວິໄນ ແລ້ວກໍຜູ້ທີ່ຈະຖວາຍຜ້າກະຖິນນີ້ໄດ້ ກໍຕ້ອງເປັນຜູ້ທີ່ມີສັດທາ ສອງ ແລ້ວກໍມີປັນຍາ ສາມ ເພິ່ນວ່າມີຊັບ ມີຊັບ ມີຊັບກໍຄືສາມາດໄປຊື້ຜ້າມາເຮັດຜ້າຈີວອນໄດ້. ແຕ່ວ່າຜ້າກະຖິນນີ້ເພິ່ນກໍມີກຳນົດຢູ່ວ່າ ອັນໃດເປັນຜ້າກະຖິນ ອັນໃດບໍ່ເປັນຜ້າກະຖິນ. ສະນັ້ນຈຶ່ງວ່າ ບຸກຄົນຜູ້ທີ່ມີສັດທາ ສອງ ແລະມີຊັບ ສາມ ແລະມີປັນຍາ ຈຶ່ງສາມາດເຂົ້າໃຈໃນສິ່ງເຫຼົ່ານີ້ໄດ້ ຈຶ່ງສາມາດເຮັດຖືກຕ້ອງຕາມຮີດຕາມຄອງ ຕາມສິນຕາມທຳໄດ້. ນີ້ເອີ້ນວ່າການເຮັດບຸນກະຖິນ ຈິງໆບໍ່ງ່າຍປານໃດ. ສະໄໝກ່ອນເພິ່ນຈຶ່ງເວົ້າວ່າ ຜູ້ໜຸ່ມນັ້ນເຮັດຍາກ ເຮັດກະຖິນຍາກ ຍ້ອນວ່າສະໄໝກ່ອນມັນ ເຄື່ອງຂອງມັນບໍ່ມີຫຼາຍ ຕ້ອງໄດ້ໄປກະກຽມເປັນປີພຸ້ນເດ້. ຜູ້ທີ່ເຮັດກະຖິນຕ້ອງໄປເລື່ອຍໄມ້ ເຮັດເມັງ ເຮັດຕຽງຕ່າງໆ ບໍ່ງ່າຍເນາະ ພໍ່ຕູ້ເນາະ. ແຕ່ກ່ອນນະ ບໍ່ງ່າຍເດ້ ຊິເຮັດໄດ້ຢ່າງໜຶ່ງນີ້ ຄັນຜູ້ບໍ່ມີບາລະມີແທ້ໆ ເຮັດບໍ່ໄດ້. ສະນັ້ນ ຜູ້ໜຸ່ມຜູ້ນ້ອຍນີ້ຍັງບໍ່ມີ ເອີ້ນວ່າບາລະມີ ຍັງ ເອີ້ນວ່າທຳມາຫາກິນ ຍັງບໍ່ຄ່ອຍມີເວລາຫຼາຍ ຊິມາເຮັດເຄື່ອງກະຖິນນີ້ບໍ່ງ່າຍ. ເພິ່ນຈຶ່ງເວົ້າເປັນປິດສະໜາທຳວ່າ ຜູ້ໜຸ່ມຜູ້ນ້ອຍນະ ຍັງເຮັດບໍ່ທັນໄດ້. ແຕ່ສະໄໝນີ້ນີ້ງ່າຍ ໄປສັ່ງເອົາຢູ່ຮ້ານໂລດ ມີຊັບແລ້ວກໍໄປສັ່ງເອົາໂລດວ່າ ເຄື່ອງກະຖິນມີຫຍັງແດ່ ເຂົາກໍຈັດໃຫ້ ສະບາຍສະໄໝນີ້ນະ. ສະນັ້ນຈຶ່ງວ່າ ຕາມຄຳບູຮານວ່າ ຈຳກັດອາຍຸເຮັດກະຖິນ ຍ້ອນເພິ່ນມີ ເອີ້ນວ່າປິດສະໜາວ່າ ຕ້ອງຜູ້ທີ່ມີຖານະພໍສົມຄວນ ກຸ້ມຢູ່ກຸ້ມກິນແລ້ວ ສະໄໝກ່ອນຈຶ່ງເຮັດບຸນໃຫຍ່ນີ້ໄດ້. ແຕ່ສະໄໝນີ້ນີ້ ຂໍແຕ່ພົ້ນວຸດທິພາວະ ແລ້ວກະເປັນຜູ້ເຂົ້າໃຈໃນທຳ ໃນວິໄນ ເຂົ້າໃຈໃນຮີດໃນຄອງ ກໍເຮັດໄດ້ເນາະ. ແຕ່ຄັນອາຍຸໜ້ອຍຫຼາຍກະຍັງບໍ່ທັນເຂົ້າໃຈໃນຮີດໃນຄອງ ຕ້ອງອາໄສຜູ້ໃຫຍ່ແນະນຳໃຫ້ເຂົ້າໃຈ ກໍເຮັດໄດ້. ສະນັ້ນ ພຸດທະເຈົ້າຈຶ່ງກ່າວວ່າ ການເຮັດບຸນເນາະ ບຸກຄົນທີ່ຄວນເຮັດບຸນກ່ອນ ໜຶ່ງລະແມ່ນຜູ້ມີສັດທາໃໝ່ໆ ລະໃຫ້ເຮັດໂລດ. ຄັນຢູ່ຕໍ່ໄປ ສັດທາຊິເສື່ອມ ຊິບໍ່ໄດ້ເຮັດ. ສອງ ຜູ້ທີ່ຈະອອກສະໜາມຮົບ ກໍໃຫ້ເຮັດບຸນກ່ອນ ເພາະວ່າບໍ່ແນ່ວ່າໄປສະໜາມຮົບຊິໄດ້ກັບມາບໍ່. ສາມແຫຼະ ຜູ້ທີ່ຈະ ເອີ້ນວ່າ ຊິໄປເກີດລູກ ຖືພາຊິໄປເກີດລູກ ກໍເຮັດບຸນກ່ອນ. ສີ່ແຫຼະ ຄວານຊ້າງ ຊິອອກໄປປ່າລາກໄມ້ ໃຫ້ເຮັດບຸນກ່ອນເດ້ ເພາະວ່າໂອກາດຊິໄດ້ກັບມາ ຈັກບໍ່ຮູ້ວ່າຊິໄດ້ກັບມາຫຼືບໍ່. ສະນັ້ນ ຄັນເວົ້າໂຕນີ້ແລ້ວວ່າ ໃຜກໍໄດ້ໃນການເຮັດບຸນນະ ຖ້າມີສັດທາ ມີຄວາມພ້ອມກັບສິ່ງທີ່ເຮົາຈະເຮັດ ກໍເຮັດໄດ້. ສະໄໝປັດຈຸບັນນີ້ງ່າຍຫຼາຍ. ເພາະສະນັ້ນຈຶ່ງວ່າ ການເຮັດບຸນບໍ່ໄດ້ຈຳກັດເພດ, ບໍ່ໄດ້ຈຳກັດໄວ, ບໍ່ໄດ້ຈຳກັດອາຍຸ. ຂໍແຕ່ມີສັດທາໃນພຸດທະສາສະໜາ, ມີປັນຍາພໍສົມຄວນ ແລ້ວກໍມີຊັບພໍທີ່ຈະສະຫຼະ ເຮັດໃຫ້ ເອີ້ນວ່າສົມຄວນໄດ້. ເພາະວ່າຄຳນຶງເຖິງວ່າການເຮັດບຸນນີ້ ຄັນເຮົາບໍ່ພ້ອມ ເຮັດໄປແລ້ວມັນຈະກະທົບ, ມັນຈະກະທົບ, ກະທົບທັງເຮົາ, ກະທົບທັງຜູ້ອື່ນ, ກໍໝາຍເຖິງວ່າກະທົບທັງຜູ້ຮັບ, ກະທົບທັງຜູ້ໃຫ້ທານ. ເພິ່ນຈຶ່ງບອກວ່າໃຫ້ພ້ອມ ເຈດຕະນາໃຫ້ພ້ອມ, ສັດທາພ້ອມ ແລະ ໃຫ້ເຮັດຕາມກຳລັງສັດທາຂອງເຮົາ ເຮັດບຸນ. ແຕ່ສະໄໝນີ້ ຈິງຢູ່ວ່າເຮັດກະຖິນນີ້ສຳຄັນຢູ່ທີ່ຜ້າກະຖິນ ກໍຈິງຢູ່, ແຕ່ວ່າການເຮັດອັນໃດໜຶ່ງເກີດຂຶ້ນ ມັນກໍຍ່ອມມີການໃຊ້ຈ່າຍ, ຍ່ອມມີການໃຊ້ຈ່າຍ. ເຮົາກໍຍ່ອມ ເອີ້ນວ່າ ປະຕິເສດບໍ່ໄດ້ ເຮົາຈະໃຊ້ປັດໄຈ ມັນກໍຕ້ອງມີ. ອັນສອງ ບາດນີ້ ເຮົາເຮັດບຸນກະຖິນ ເຮັດບຸນໃດອັນໜຶ່ງຂຶ້ນມາ ມີເປົ້າໝາຍ ມີຈຸດປະສົງວ່າ ເພື່ອບຳລຸງພຸດທະສາສະໜາ, ເພື່ອສ້າງສາວັດວາພຸດທະສາສະໜາທີ່ຍັງບໍ່ທັນແລ້ວ, ຈຶ່ງອາໄສກະຖິນເປັນຫຼັກ ເພື່ອດຶງສັດທາຍາດໂຍມມາເຕົ້າໂຮມປັດໄຈ ພໍໄດ້ມາບິແບ່ງໃນການປະຕິສັງຂອນວັດວາພຸດທະສາສະໜາ, ມາກໍ່ສ້າງພຸດທະສະຖານ, ມາສ້ອມແປງຄ່ານ້ຳຄ່າໄຟຕ່າງໆ, ຈຶ່ງກໍມີຄວາມຈຳເປັນພໍສົມຄວນປັດໄຈ. ຫຼາຍຄົນເວົ້າວ່າ ເຮັດກະຖິນບໍ່ຍາກ, ມີແຕ່ຜ້າຜືນດຽວກໍໄດ້, ກໍແມ່ນ, ຄັນຕາມທຳວິໄນກໍໄດ້, ແຕ່ວ່າລອງເບິ່ງເນາະແມ່ເນາະ, ເຮົາຕັ້ງເຕົາຂຶ້ນມານີ້ ມັນທັງມີລາຍຈ່າຍແລ້ວເດ້, ມີແນວຊື້ແນວຈ່າຍ, ມັນກໍຕ້ອງໄດ້ໃຊ້ປັດໄຈ. ສະນັ້ນຈຶ່ງອາໄສການລະດົມສັດທາເນາະ, ແຕ່ລະຄົນມາຊ່ອຍກັນເປັນບໍລິວານກະຖິນ. ຜ້ານີ້ເປັນເຄົ້າ, ແຕ່ວ່າໂຕອື່ນເປັນບໍລິວານ. ເພາະສະນັ້ນ ສະໄໝນີ້ຈຶ່ງມີຄວາມຈຳເປັນວ່າເຮັດຫຍັງກໍຕາມ ອາໄສອັນໃດອັນໜຶ່ງຕັ້ງຂຶ້ນມາ ແລ້ວກໍໂຕອື່ນກໍເປັນສິ່ງປະກອບ, ປັດໄຈກໍເປັນສິ່ງປະກອບ ເພື່ອບຳລຸງພຸດທະສາສະໜາ, ເພື່ອໃຫ້ໄດ້ພະສົງໄດ້ໃຊ້ຄ່ານ້ຳຄ່າໄຟ, ສ້າງສາວັດວາໃຫ້ສຳເລັດເນາະ, ຈຶ່ງອາໄສບຸນເປັນຕົວຕັ້ງ ແລ້ວກໍຕົວອື່ນກໍເປັນຕົວເສີມໃຫ້. ຄັນບໍ່ຕັ້ງຂຶ້ນມາແລ້ວ ຍາດໂຍມບາງຄົນກໍບໍ່ຄ່ອຍມີໂອກາດໄດ້ມາ, ແຕ່ວ່າຄັນຕັ້ງເປັນບຸນ ບຸນກະຖິນເດີ ແລ້ວໃຜກໍສັດທາໃນຊື່ຄຳວ່າກະຖິນນັ້ນ, ຫຼາຍຄົນກໍມາຮ່ວມກັນໃນການສົມທົບຈະຕຸປັດໄຈຕ່າງໆ, ແລ້ວກະພິເສດແມ່ນເຮັດໃຫ້ເຮົານີ້ໄດ້ສະສົມບຸນຮ່ວມກັນ. ເນາະ ຄູບາອາຈານເປັນຜູ້ນຳພາໃນການສ້າງສົມບຸນ ແລະ ເຮົາກໍເປັນຜູ້ມີສັດທາໃນການສະສົມບຸນຮ່ວມກັນ ເຮັດໃຫ້ບຸນເກີດຂຶ້ນ ແລະ ມັນກໍເປັນຄວາມສຸກຂອງເຮົາ. ສະນັ້ນ ເຮັດບຸນຖ້າເຮັດຖືກຕ້ອງຕາມຫຼັກ ເຮົາກໍມີຄວາມສຸກ. ສະນັ້ນບຸນ ຈຶ່ງຢາກສະຫຼຸບວ່າ ບຸນຄືຄວາມດີ ບຸນຄືຄວາມງາມ. ດີຫຍັງບາດນີ້? ຄືໃຈດີ ດີໃຈ. ບຸນຄືຈິດໃຈດີ ຈິດໃຈດີເປັນບຸນ ຈິດໃຈດີເປັນບຸນ. ເພາະສະນັ້ນ ເພື່ອໃຫ້ຈິດໃຈດີ ເຮົາຈຶ່ງພະຍາຍາມມີການຟັງເທດຟັງທຳ ປະຕິບັດທຳ ເພື່ອປະຄັບປະຄອງຈິດຂອງເຮົານີ້ໃຫ້ມັນເປັນປົກກະຕິ. ສະນັ້ນ ຄັນໃຈດີເປັນບຸນ ເຮົາກໍຕ້ອງຮູ້ວ່າເຮົາເຮັດບຸນແລ້ວເຮົາໄດ້ຫຼາຍສ່ຳໃດ. ຄັນຢາກຮູ້ວ່າໄດ້ບຸນຫຼາຍສ່ຳໃດ ໃຫ້ເບິ່ງໃຈເຮົາ. ໃຈດີເປັນບຸນ ສະແດງວ່າຄັນດີໃຈຫຼາຍກໍໄດ້ບຸນຫຼາຍ ແມ່ນບໍ່? ດີໃຈມື້ໜຶ່ງ ບຸນກໍຄຸ້ມມື້ໜຶ່ງ. ດີໃຈຕະຫຼອດໄປ ເອີ້ນວ່າຄົນບຸນ ບຸນກໍຄຸ້ມຄອງເຮົາຕະຫຼອດເວລາ. ສະນັ້ນ ຄັນຢາກໃຫ້ດີໃຈດົນໆ ຕ້ອງຮັກສາໃຈ ຮັກສາໃຈບໍ່ໃຫ້ໃຈຮ້າຍ ແຕ່ລະມື້ ແຕ່ລະມື້ ຮັກສາໃຈເຮົາບໍ່ໃຫ້ໃຈຮ້າຍ. ເພິ່ນວ່າໃຈຮ້າຍເປັນຜີ ໃຈດີເປັນພະ ໃຈມະຍຸມະຍະເປັນທັງພະທັງຜີ. ເພາະສະນັ້ນ ຄັນຮັກສາໃຈບໍ່ໃຫ້ໃຈຮ້າຍ ກໍຄືປະຕິບັດທຳ. ຮັກສາໃຈຄືດ້ວຍການນັ່ງສະມາທິ ປະຕິບັດທຳ ແລ້ວຈິດໃຈຊິໝັ້ນຄົງ ແລະ ເຮົາຈະຮູ້ທັນກັບອາລົມທີ່ມັນເກີດຂຶ້ນ. ເພາະສະນັ້ນຈຶ່ງວ່າ ບຸນສູງສຸດກໍຄືການປະຕິບັດທຳແຫຼະ ຄືການເຮັດບຸນສູງສຸດ.